ຮັລໂຫຼ ເລື່ອງວຽກມື້ນີ້ຊິມາເວົ້າຢູ່ສອງເລື່ອງເດີ ເອີ້ນວ່າແນະນຳຊະ ຫ້າມດຣາມານະຈ໊ະ ແຈ້ງໄວ້ກ່ອນ ຫ້າມດຣາມາ ກໍຄື ໜຶ່ງເນາະ ດຽວນີ້ຊ່ວງນີ້ມັນຊ່ວງໄຮຊີຊັນແລ້ວ ຄົນມາທ່ຽວຫຼາຍ ແລ້ວກໍຄື ບໍ່ວ່າຄົນລາວ ຫຼື ຄົນໄທ ຫຼືຫຍັງກໍຢ່າເນາະ ໂດຍສະເພາະເວລາລົງລົດ ເວລາລົງລົດກໍຄືເວລາກ່ອນຊິມາຮອດ ຕົວຢ່າງມາຮອດສະຖານີຫຼວງພະບາງເນາະ ມັນຈະມີ ເອີ້ນວ່າເຂົາເຈົ້າຈະປະກາດບອກວ່າໃກ້ຈະມາຮອດສະຖານີແລ້ວເດີ ຫຍັງຊີ້ນະ ນູ່ນນີ້ນັ້ນ ກໍຢາກໃຫ້ກຽມເຄື່ອງ ກຽມຂອງ ກຽມອຸປະກອນໄວ້ໝົດ ແລ້ວກໍໃຫ້ມັນແບບກຽມລົງຫັ້ນນະ ມັນຕໍ່ໆກັນມາເລີຍຊີ້ນະ ເພາະວ່າຫຍັງ ຄືເວລາພວກເຈົ້າລົງມາເນາະ ເປັນແຖວ ເປັນແຖວເນາະ ຜູ້ໂດຍສານລົງ ລົງ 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 ຖ້າມີຖິ້ມຊ່ອງວ່າງຫັ້ນນະ ຜູ້ຖ້າຂຶ້ນຫັ້ນນະ ມັນກຽມຊິຂຶ້ນຢູ່ຫັ້ນນະເນາະ ເພາະວ່າເຂົາບໍ່ໄດ້ເບິ່ງເດ້ວ່າຄົນລົງໝົດແລ້ວບໍ່ ຫຼືວ່າຫຍັງຫັ້ນເນາະ ມັນຈະແບບຊ່ອງວ່າງປຸບຊີ້ນະເນາະ ແນມເບິ່ງ ເອົາ ບໍ່ມີຄົນລົງແລ້ວ ຄືບໍ່ມີແລ້ວ ເຂົາກໍພາກັນຂຶ້ນ ພັບໆໆ ແລ້ວຜູ້ທີ່ຢູ່ເທິງຫັ້ນກໍຈະລົງບໍ່ໄດ້ ຂຶ້ນມາຕິກໆ ຂຶ້ນມາຕິກໆ ມັນຈະລົງບໍ່ໄດ້ ສະນັ້ນ ແມ່ນພະຍາຍາມແບບຕໍ່ເນື່ອງ ຄືວ່າລະ ດຽວນີ້ກໍເທົ່າທີ່ເຫັນເນາະ ອາກົງອາມ່າກໍຫຼາຍນະ ເວົ້າກໍຍາກໆໜ້ອຍໜຶ່ງ ມີແຕ່ພະຍາຍາມເຮັດຈັ່ງຊັ້ນເອົາ ມັນຈຶ່ງໄດ້ລົງ ເພາະວ່າແຕ່ລະສະຖານີເຂົາຈະຈອດຢູ່ປະມານ 5-6 ນາທີໜຶ່ງ ຫຼືວ່າ 4 ນາທີຊີ້ນະ ສະນັ້ນ ກຽມໄວ້ພ້ອມເທື່ອລົງລົດ ຄັນຖ້າຄາຢູ່ລົດທີ່ວ່າຂຶ້ນມາເລີຍ ເຂົາປິດປະຕູປຶບນີ້ ຊັດໄປສະຖານີຕໍ່ໄປເລີຍຈ້າ ບໍ່ແມ່ນຕາມຈຸດໝາຍ ປະມານນີ້ ມື້ນີ້ທີ່ວ່າຈະແຈ້ງ ເລື່ອງທີສອງວ່າ ເລື່ອງທີສອງນີ້ແມ່ນ ດຽວຊິເວົ້າຕໍ່ໄປຊະ.